ເຮົາມາສັງເກດເບິ່ງບົດເລກບົດນີ້ເນາະ ໃຫ້ສີ່ຈຳນວນ ຕົວ A B X Y ນີ້ມັນເປັນຈຳນວນຈິງເນາະ ທີ່ຕອບສະໜອງເງື່ອນໄຂຕົວນີ້ເນາະ AX ບວກ BY ເທົ່າກັບ 3 AX ບວກ BY ແຕ່ລະອັນຂຶ້ນກຳລັງສອງເນາະ ກຳລັງສາມ ກຳລັງສີ່ ລຽງຕາມລຳດັບຂຶ້ນມາເນາະ. ຄຳຖາມນີ້ ຈົ່ງຊອກຫາຄ່າຂອງ A ແຕ່ວ່າ A ນີ້ມີຄ່າເທົ່າກັບ A ນ້ອຍເນາະ X ກຳລັງຫ້າ ບວກ BY ກຳລັງຫ້າເນາະ ແລ້ວຊອກອີກອັນໜຶ່ງນີ້ແມ່ນຕົວ B ເທົ່າກັບ A X ກຳລັງ 2020 ເນາະ ບວກໃຫ້ BY ກຳລັງ 2020 ເນາະ. ຕົວນີ້ນີ້ແມ່ນພວກເຮົາຈະມາຊອກຫາວິທີຄິດໄລ່ເບິ່ງເນາະ. ສຳລັບຂັ້ນຕອນເບື້ອງຕົ້ນແມ່ນພວກເຮົາຈະເອົາຕົວນີ້ມາຕັ້ງເນາະ. ອາຈານຈະເອົາຕົວນີ້ມາຕັ້ງກ່ອນເນາະ. ຂັ້ນຕອນເບື້ອງຕົ້ນ ອັນດັບທີໜຶ່ງນີ້ແມ່ນ ອາຈານຈະເອົາຕົວ AX ກຳລັງສອງບວກໃຫ້ BY ກຳລັງສອງເທົ່າກັບ 5 ນີ້ເນາະ ຫຼືເຮົາສາມາດປິ່ນເອົາ ຫຼືເຮົາຂຽນໄດ້ ເອົາ 5 ມາປະໄວ້ນີ້ເນາະ ເອົາ 5 ມາປະໄວ້ນີ້ ແລ້ວເທົ່າກັບ AX ກຳລັງສອງບວກໃຫ້ BY ກຳລັງສອງກໍໄດ້ເນາະ. ບັດນີ້ເຮົາຄູນ X ກັບ Y ເນາະ ຄູນ X Y ນີ້ເຂົ້າທັງສອງຟາກເລີຍເນາະ ຕົວຢ່າງເຊັ່ນ 5X ບວກ Y ເນາະ X ບວກ Y ເທົ່າກັບ AX ກຳລັງສອງບວກໃຫ້ BY ກຳລັງສອງເນາະ ຕົວນີ້ກໍມາຄູນໃຫ້ X ບວກ Y ເນາະ ຄືກັນເນາະ. ນີ້ເທົ່າກັບ ມານີ້ລອງຄູນກັນໄປເບິ່ງເນາະ ເຮົາຈະໄດ້ຢູ່ ສຳລັບຕົວນີ້ເຮົາກໍຈະໄດ້ຢູ່ 5X ບວກ Y ຈະເທົ່າກັບ ຕົວນີ້ຈະຄູນເຂົ້າກັນເນາະ ຄູນເຂົ້າກັນ. ເວລາຄູນເຂົ້າກັນ ພວກເຮົາກໍຈະໄດ້ຢູ່ ເມື່ອເຮົາຄູນເນາະ ຄູນແຕ່ລະອັນ ພວກເຮົາກໍຈະໄດ້ຄ່າຂອງ ຄູນໄປ X ຄູນນີ້ເປັນ AX ກຳລັງສາມເນາະ AX ກຳລັງສາມ ບວກໃຫ້ BY ກຳລັງສາມເນາະ ຕົວນີ້ຄູນຕົວນີ້ເນາະ BY ກຳລັງສາມ ແລ້ວກໍມາບວກໃຫ້ ຖ້າວ່າຕົວນີ້ມາຄູນ X ມາຄູນຕົວນີ້ເນາະ ມັນຈະເຫຼືອ XY ແມ່ນບໍ່? ດຽວນີ້ມັນຈະອອກຢູ່ AX ບວກ BY ແຕ່ວ່າ X ກັບ Y ອາຈານເອົາອອກມາເປັນສ່ວນຄູນເນາະ ນະ ອາຈານເອົາອອກມາເປັນສ່ວນຄູນ. ດັ່ງນັ້ນພວກເຮົາກໍສາມາດໄດ້ຄ່າຂອງມັນແລ້ວເດ້ເນາະ ສາມາດຖອນໄດ້ເນາະ ຕົວນີ້ສາມາດຖອນໄດ້ ອັນນີ້ເປັນທຽບເທົ່າເນາະ ສາມາດຖອນໄດ້ຕົວ 5X ບວກ Y ນີ້ຈະມີຄ່າເທົ່າກັບ ເຮົາສັງເກດໃຫ້ AX ກຳລັງສາມບວກໃຫ້ BY ກຳລັງສາມນີ້ ມັນອອກຢູ່ນີ້ເນາະ ອອກ 9 ເນາະ ສອງອັນນີ້ເທົ່າກັບ 9 ແລ້ວກໍມາບວກໃຫ້ຕົວນີ້ ບັດນີ້ມາບວກໃຫ້ຕົວນີ້ນີ້ແມ່ນ ຕົວນີ້ AX ບວກ BY ນີ້ຢູ່ເທິງນີ້ ມັນເທົ່າກັບ 3 ເນາະ 3XY ເຮົາໄດ້ແລ້ວເນາະ ເຊິ່ງຕົວນີ້ເຮົາກໍຈະໄດ້ຄ່າຂອງມັນແລ້ວເນາະ. ບັດນີ້ເຮົາຈະມາສ້າງເປັນສົມຜົນເນາະ ເຮົາຈະມາສ້າງເປັນສົມຜົນໜຶ່ງ ເຊິ່ງວ່າພວກເຮົາຈະໄດ້ ເຮົາຈະສາມາດຖອນເອົາເນາະ ຍ້າຍຄ່າຂອງມັນໄປຫາກັນເນາະ ຍ້າຍຄ່າຂອງມັນໄປຫາກັນ. ຕົວນີ້ອາຈານເອົາ 9 ໄວ້ທາງຫຼັງເນາະ ອັນນີ້ຈະເຫຼືອຢູ່ 5X ບວກ Y ແລ້ວກະຕົວນີ້ຍ້າຍຂ້າມເທົ່າກັບມາເນາະ ຈະອອກຢູ່ 3XY ເທົ່າກັບ 9 ເນາະ. ຕົວນີ້ຍ້າຍຂ້າມມາຊື່ໆເນາະ. ຫຼັງຈາກນັ້ນແລ້ວພວກເຮົາກໍ ຕົວນີ້ມັນເປັນ 9 ນີ້ ເຮົາຄູນ 9 ຄູນ 9 ເຂົ້າທັງສອງຟາກເນາະ. ດຽວອາຈານເອົາຄູນ 9 ຄູນ 9 ເຂົ້າທັງສອງຟາກ ພວກນີ້ກໍຈະເປັນຢູ່ 5 5 5 5 25 9 5 45 ເນາະ 45X ບວກ Y ລົບໃຫ້ 9 3 27Y ເທົ່າກັບ 9 9 ກໍ 81 ເນາະ. ອັນນີ້ສ້າງເປັນສົມຜົນໜຶ່ງປະໄວ້ເນາະ. ບາດນີ້ ເມື່ອເຮົາໄດ້ສົມຜົນໜຶ່ງເນາະ ເຮົາໄປຄິດໄລ່ອີກອັນໜຶ່ງບາດນີ້ເນາະ ເຮົາຈະເອົາຕົວຕໍ່ໄປມາເປັນຕົວຕັ້ງ ຕົວທີ່ເປັນກຳລັງສາມນີ້ເນາະ. ອາຈານເອົາ a x ກຳລັງສາມບວກໃຫ້ b y ກຳລັງສາມເທົ່າກັບເກົ້າ ນີ້ເອົາມາເປັນຕົວຕັ້ງເນາະ. ຄ້າຍໆຄືກັນ ເຮົາຄູນ x ບວກ y ເຂົ້າທັງສອງຟາກເນາະ. ຈາກຕົວນີ້ພວກເຮົາກໍ ອາຈານເອົາເກົ້າມາໃສ່ນີ້ ເອົາ x ບວກ y ຄູນໃຫ້ທັງສອງຟາກ ພວກເຮົາກໍຈະໄດ້ຢູ່ a x ກຳລັງສາມບວກໃຫ້ b y ກຳລັງສາມ ຄູນໃຫ້ x ບວກ y ຄູນເຂົ້າທັງສອງຟາກ. ຫຼັງຈາກນັ້ນເຮົາມາຄູນກັນເນາະ ຄ່າຂອງຕົວນີ້ x ຄູນເຂົ້າຕົວນີ້ຈະເປັນ x ກຳລັງສີ່ເນາະ ຕົວນີ້ຄູນເຂົ້າເປັນ a x ກຳລັງສີ່ ແລ້ວກະຖ້າວ່າ y ຄູນເຂົ້ານີ້ເນາະ ເຮົາຄູນສະຫຼັບກັນຫັ້ນແຫຼະເນາະ ຄ້າຍໆຄືກັນ ແຕ່ວ່າອາຈານຄູນຕົວນີ້ ແລ້ວກະຄູນຕົວນີ້ກ່ອນ ເພື່ອໃຫ້ມັນມາຢູ່ໝໍ້ກັນ ເປັນ b y ກຳລັງສີ່ເນາະ. ເມື່ອໄດ້ແລ້ວ ອັນນັ້ນເປັນຄ່າບວກເນາະ. ບາດນີ້ເມື່ອກີ້ເຮົາເອົາ x ຄູນນີ້ແມ່ນບໍ່? ບາດນີ້ເອົາ x ຄູນນີ້ເນາະ x ຄູນນີ້ຈະອອກຢູ່ b y ກຳລັງສາມຄູນ x ເນາະ b y ກຳລັງສາມຄູນ x. ຖ້າເຮົາເອົາ x ກັບ y ອອກມາເປັນສ່ວນຄູນ ພວກເຮົາຈະໄດ້ຍັງເຫຼືອຢູ່ ຄ່າຂອງ a x ກຳລັງສອງເນາະ a x ກຳລັງສອງບວກໃຫ້ b y ກຳລັງສອງຄູນ x ກັບ y ເນາະ. ອັນນີ້ແມ່ນຖືວ່າ ຄ່າຂອງມັນ ພວກເຮົາກໍໄປສັງເກດເບິ່ງຄືນເນາະ. ຈາກຕົວນີ້ ພວກເຮົາກໍຈະໄດ້ຄ່າຂອງມັນແມ່ນ a x ກຳລັງສີ່ນີ້ ພວກເຮົາມີຢູ່ເທິງນີ້ເນາະ a x ກຳລັງສີ່ເທົ່າກັບ 17 ເນາະ ເຮົາກໍຈະໄດ້ 17 ບວກກັບ ອັນນີ້ມີກຳລັງສອງເນາະ ກຳລັງສອງໄປເບິ່ງຢູ່ເທິງ ຢູ່ເທິງມັນເທົ່າກັບຫ້າເນາະ ກໍເທົ່າກັບຫ້າຄູນໃຫ້ x ກັບ y ເນາະ ເຮົາກໍຈະໄດ້ແລ້ວຄ່າຂອງມັນເນາະ. ຊຶ່ງເຮົາສາມາດຖອນເອົາ ເຮົາຈະໄດ້ຢູ່ເກົ້າເນາະ ເກົ້າ x ບວກ y ເກົ້າ x ບວກ y ຂອງອັນນີ້ ອັນນີ້ເທົ່າກັບຢູ່ 17 ບວກຫ້າ x y ເນາະ 17 ອາຈານເອົາຕົວທີ່ບໍ່ມີຕົວລັບເອົາໄວ້ທາງຫຼັງເນາະ ຖອນໄດ້ເກົ້າ x ບວກ y ແລ້ວກໍເອົານີ້ຍ້າຍຂ້າມມາຈະເປັນລົບຫ້າ x ບວກ y ເທົ່າກັບ 17 ເນາະ ເທົ່າກັບ 17. ອັນນີ້ຖືວ່າເມື່ອກີ້ສົມຜົນຕົວນີ້ເນາະ ຖ້າວ່າເຮົາຢາກໃຫ້ມັນ ຕົວນີ້ເນາະ ຄ່າທາງໜ້າມັນຄ້າຍໆຄືກັນນີ້ ອາຈານຈະເອົາ ອັນນີ້ມັນ 45 ເນາະ ແລ້ວພວກເຮົາຈະເອົາຕົວແມ່ນຫຍັງຄູນເຂົ້າໄປ ອາຈານເອົາຫ້າມາຄູນເຂົ້າເນາະ ເພື່ອໃຫ້ທາງໜ້າມັນຄ້າຍໆຄືກັນນະ ເວລາຊິເອົາມາລົບກັນມັນງ່າຍເນາະ ອາຈານຄິດໄລ່ເລີຍ. ອັນນີ້ໄດ້ 45 ເນາະ 45 x ບວກ y ແລ້ວກະອັນນີ້ເອົາຫ້າ ຫ້າ ຫ້າເກົ້າ 45 ຫ້າ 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 25 ເປັນລົບ 25 x y ອັນນີ້ຫ້າ ຫ້າຄູນອັນນີ້ເຂົ້າໄປເນາະ ເປັນ 85. ອັນນີ້ເຮົາສ້າງເປັນສົມຜົນສອງເນາະ ເມື່ອເຮົາໄດ້ສົມຜົນໜຶ່ງກັບສົມຜົນສອງແລ້ວ ເຮົາຈະເອົາສອງສົມຜົນນີ້ມາລົບກັນເນາະ ເຮົາເອົາສົມຜົນໜຶ່ງມາລົບໃຫ້ສົມຜົນສອງເນາະ ເຮົາຈະໄດ້ສົມຜົນໜຶ່ງລົບສົມຜົນສອງນີ້ ອາຈານຈະເອົາເປັນແບບລົບເລີຍ ຫຼືວ່າເຮັດເປັນແບບລະບົບສົມຜົນກໍໄດ້ເນາະ ຄ້າຍໆຄືກັນເນາະ. ອາຈານຈະລົບແບບນີ້ ເອົາສົມຜົນໜຶ່ງເປັນ 45 45 x ບວກ y ແລ້ວກະລົບ 27 y ເທົ່າກັບ 81 ແລ້ວກໍມາລົບໃຫ້ 45 x ບວກ y ແລ້ວກໍມາລົບໃຫ້ 25 y ແລ້ວກໍເທົ່າກັບ 85. ລົບກັນເບິ່ງບາດນີ້ ລົບກັນເນາະ ອັນນີ້ມັນຄືກັນແມ່ນບໍ່? ລົບກັນອອກສູນ ອັນນີ້ 27 ເທື່ອ ແລ້ວກໍລົບກັບລົບອັນນີ້ເປັນບວກເນາະ ສະແດງວ່າອັນນີ້ຈະອອກຢູ່ລົບສອງ ລົບສອງ ໂອ້ ມັນມີ x y ໄດ໋ເນາະ ອາຈານບໍ່ໄດ້ໃສ່ຄ່າຂອງ x ນະ x ຢູ່ນີ້ເດີເນາະ ສອງ x ກັບ y ເນາະ. ແລ້ວກະເທົ່າກັບ 81 ກັບ 85 ນີ້ເທົ່າກັບລົບ 4 ເນາະ ລົບກັບລົບນີ້ ເຮົາສາມາດຖອນເອົາຄ່າຂອງ x ກັບ y ມີຄ່າເທົ່າກັບຕົວນີ້ກັບຕົວນີ້ເນາະ ຂັດກັນອອກເນາະ 4 ຫານ 2 ເທົ່າກັບ 2 ເຮົາໄດ້ຄ່າຂອງ x ກັບ y ເທົ່າກັບ 2 ເນາະ. ອັນນີ້ອາຈານແຍກໃຫ້ເປັນສົມຜົນສາມເນາະ ເພື່ອບໍ່ໃຫ້ຫຼົງກັນເນາະ ໃຫ້ເປັນສົມຜົນສາມຕໍ່ໄປ. ຕໍ່ໄປບາດນີ້ ຫຼັງຈາກເຮົາໄດ້ຕົວນີ້ແລ້ວ ເອົາສາມນີ້ໄປແທນໃສ່ເນາະ ເອົາສົມຜົນສາມນີ້ໄປແທນໃສ່ສົມຜົນໜຶ່ງເນາະ ແທນໃສ່ພີ້. ເຮົາເອົາສົມຜົນສາມໄປແທນໃສ່ສົມຜົນໜຶ່ງເນາະ ສົມຜົນໜຶ່ງນີ້ ສົມຜົນສາມແທນໃສ່ ເຮົາກໍຈະໄດ້ ອັນນີ້ລົງຄ່າຂອງ x ໜຶ່ງ ເຮົາຈະໄດ້ຄ່າຂອງມັນແມ່ນ 45 ຄູນໃຫ້ x ບວກ y ລົບໃຫ້ 27 xy xy ມີຄ່າເທົ່າກັບ 2 ຄູນ 2 ເທົ່າກັບ 81. ບາດນີ້ເຮົາກໍສາມາດຖອນເອົາຄ່າຂອງ x ບວກ y ເນາະ ຄ່າຂອງ x ບວກ y ນີ້ມີຄ່າເທົ່າກັບເທົ່າໃດເນາະ ຄູນກັນເບິ່ງເນາະ ອັນນີ້ແມ່ນ 45 ອາຈານປະໄວ້ນີ້ຄືເກົ່າ ບວກ y ເນາະ ປະໄວ້ຄືເກົ່າ. ບາດນີ້ເຮົາກັບຕົວນີ້ຍ້າຍຂ້າມເທົ່າກັບໄປເນາະ ເປັນ 81 ອັນນີ້ຄູນກັນເລີຍກໍໄດ້ ແລ້ວກໍຍ້າຍໄປພ້ອມເນາະ 2 7 14 2 4 2 2 7 14 ເນາະ ອັນນີ້ເປັນບວກ 2 7 14 ກໍເປັນ 54 ເນາະ ກໍເປັນ 54. ນີ້ເຮົາສາມາດຖອນເອົາຄ່າຂອງ xy ໄດ້ເນາະ. ຕໍ່ ຖອນເອົາ ເຮົາກໍຈະໄດ້ຢູ່ ອັນນີ້ເປັນ 45 45 x ບວກ y ກໍເທົ່າກັບ 81 ບວກອັນນີ້ເນາະ ເທົ່າກັບຢູ່ 135. ສາມາດຖອນເອົາຄ່າຂອງ x ບວກ y ມີຄ່າເທົ່າກັບ 135 ຫານ 45 ເນາະ ຈະມີຄ່າເທົ່າກັບ 3 ເນາະ. ສະຫຼຸບແລ້ວຄ່າຂອງ x ບວກ y ມີຄ່າເທົ່າກັບ 3 ເນາະ. ຕົວນີ້ເຮົາກໍຈະໄດ້ຄ່າ ອາຈານຈະຕັ້ງໃຫ້ເປັນສົມຜົນສີ່ຊະເນາະ ເພື່ອງ່າຍ. ບາດນີ້ຈາກສົມຜົນສາມທີ່ພວກເຮົາໄດ້ຄິດໄລ່ໄປແລ້ວເນາະ ຈາກສົມຜົນສາມ ແລ້ວກໍສົມຜົນສີ່ ພວກເຮົາມາເປັນລະບົບສົມຜົນ ຈາກສົມຜົນສາມ ແລະ ສີ່ ເຮົາໄດ້ເນາະ ຈາກສົມຜົນສາມ ສົມຜົນສີ່ ເຮົາກໍຈະໄດ້ຢູ່ນີ້ນີ້ແມ່ນ ສົມຜົນສາມກໍຈະໄດ້ຢູ່ຕົວໃດ? ສົມຜົນສາມ x y ມີຄ່າເທົ່າກັບ 2 ສົມຜົນສີ່ x ບວກ y ມີຄ່າເທົ່າກັບ 3 ເນາະ. ຕົວນີ້ເຮົາກໍສາມາດຄິດໄລ່ແຕ່ຕົວເທິງກໍໄດ້ເນາະ ເຮົາສາມາດສັງເກດກໍໄດ້. ສົມມຸດວ່າ x ນີ້ກັບ 2 ຖ້າ x ເທົ່າ 2 ໃນກໍລະນີນີ້ເຮົາສາມາດສະຫຼັບກັນກໍໄດ້ເນາະ ຄື x ນີ້ເນາະ x ບວກ y ນີ້ເທົ່າກັບ 3 ນີ້ ແປວ່າຕ້ອງມີ 2 ກັບ 3 ເນາະ. ຖ້າວ່າສົມມຸດວ່າ ຖ້າເຮົາໃຫ້ x ເທົ່າ 1 ສົມມຸດວ່າເຮົາໃຫ້ x ເທົ່າ 1 ເຮົາກໍຈະໄດ້ວ່າຄ່າຂອງ y ມີຄ່າເທົ່າກັບຫຍັງ? ຖ້າ x ເທົ່າ 1 ເອົ້າ ຄ່າຂອງ y ກໍແປວ່າ ຖ້າ x ເທົ່າ 1 ເອົາ 1 ຍ້າຍຂ້າມມາເນາະ ສະແດງວ່າຄ່າຂອງ y ເທົ່າກັບ 2 ເນາະ. ຕົວເທິງຄືກັນ ສົມມຸດວ່າໃຫ້ x ເທົ່າ 1 ຖ້າ x ເທົ່າ 1 ນີ້ y ກໍຈະເທົ່າກັບ 2 ຄືກັນ. ກົງກັນຂ້າມ ຖ້າວ່າໃຫ້ y ເທົ່າ 1 ຄັນໃຫ້ y ເທົ່າ 1 ເນາະ ເຮົາຈະໄດ້ຄ່າຂອງ x ເທົ່າກັບ 2 ເນາະ ຄ່າຂອງມັນກໍຈະສະຫຼັບກັນຊື່ ແຕ່ວ່າເວລາຄິດໄລ່ອອກມາຄືກັນເນາະ ເອົາຕົວເທິງກໍໄດ້ ເອົາຕົວລຸ່ມກໍໄດ້ມາຄິດໄລ່ເນາະ. ຕົວນີ້ເອົາຕົວເທິງກໍໄດ້ ຕົວເທິງຕົວລຸ່ມໄດ້ເນາະ ນີ້ ຄ່າຂອງມັນຈະສະຫຼັບກັນເນາະ. ອັນນີ້ແມ່ນເຮົາໄດ້ຄ່າຂອງ ຖືວ່າເຮົາໄດ້ຄ່າຂອງ x ກັບ y ໄດ້ແລ້ວເນາະ. ຫຼັງຈາກນັ້ນ ເມື່ອເຮົາໄດ້ເອົາຄ່າຂອງ x ກັບ y ນີ້ ເຮົາມາສັງເກດເບິ່ງຈາກ ບາດນີ້ນະ ຈາກລະບົບສົມຜົນ ອາຈານແຍກອອກຈາກລະບົບສົມຜົນຢູ່ທາງເທິງເນາະ ລະບົບສົມຜົນທີ່ເປັນຕົວນີ້ ອາຈານຈັບອອກມາແຕ່ສອງອັນເນາະ ເປັນ ax ບວກ by ເທົ່າກັບ 3 ແລະ ax ກຳລັງສອງບວກໃຫ້ by ກຳລັງສອງເທົ່າກັບ 5 ຈັບເອົາສົມຜົນອັນນີ້ມາຕ່າງຫາກເນາະ ແລ້ວເຮົາກໍຈະສາມາດຖອນເອົາຄ່າ ແລ້ວເອົາຄ່າຂອງ x ນີ້ໄປແທນໃສ່ ເອົາຕົວເທິງກໍໄດ້ ເອົາຕົວລຸ່ມກໍໄດ້ ດຽວນີ້ອາຈານຈະເອົາຕົວເທິງເນາະ. ພວກເຮົາກໍຈະໄດ້ຄ່າຂອງມັນເປັນ a ຄ່າຂອງ x a ນີ້ a ປະໄວ້ລະ ຄ່າຂອງ x ນີ້ແມ່ນ ຄືອາຈານຈະເອົາຂຽນອອກໄປເລີຍເນາະ a ຄ່າຂອງ x ເທົ່າກັບຫຍັງ? ຂອງ x ເທົ່າກັບ 2 ບວກກັບຄ່າຂອງ b ຄ່າຂອງ y ເທົ່າກັບ 1 ເນາະ ເທົ່າກັບ 3 ຕົວລຸ່ມກໍເປັນ a ຄ່າຂອງ x ເທົ່າກັບຫຍັງ? x ເທົ່າກັບ 2 ເນາະ ຖືວ່າອັນນີ້ເປັນ 2 ກຳລັງສອງ ບວກໃຫ້ b y ເທົ່າກັບ 1 ກຳລັງສອງ ເທົ່າກັບ 5 ເນາະ. ສາມາດຖອນໄດ້ຄ່າຂອງມັນຈະເປັນ ເຮົາຈະໄດ້ຄ່າສຸດທ້າຍຂອງມັນຈະ ອາຈານມາຕໍ່ພີ້ເດີ ອັນນີ້ຈະທຽບເທົ່າ ຕົວນີ້ນະ ຈະໄດ້ເປັນຢູ່ 2a ແລ້ວກະ 2a ບວກ b ເທົ່າກັບ 3 ແລ້ວກະຕົວນີ້ນີ້ແມ່ນເປັນ 4a 4a ເນາະ ສອງຂຶ້ນກຳລັງສອງ 4a ບວກໃຫ້ b ກຳລັງຫ້າ ເອີຍ ບໍ່ແມ່ນກຳລັງຫ້າ ເທົ່າກັບ 5 ເນາະ. ເມື່ອໄດ້ແລ້ວພວກເຮົາກໍ ບາດນີ້ຄິດໄລ່ລະບົບສົມຜົນທຳມະດາ. ມາຮອດນີ້ເນາະ ພວກເຮົາຈະຄິດໄລ່ລະບົບສົມຜົນທຳມະດາເນາະ ໄດ້ຄ່າຂອງ a ເມື່ອໄດ້ຄ່າຂອງ a ເອົາໄປແທນໃສ່ສົມຜົນ 5 ເນາະ ເມື່ອແທນໃສ່ເຮົາກໍຈະໄດ້ຢູ່ a ເອົາຄ່າຂອງ a ເປັນ 2 ຄູນໃຫ້ 1 ເນາະ ບວກ b ເທົ່າກັບ 3 ຖອນເອົາຄ່າຂອງ b ເນາະ b ມີຄ່າເທົ່າກັບຫຍັງ? b ສອງຍ້າຍຂ້າມເທົ່າກັບເນາະ ສະແດງວ່າ b ກໍມີຄ່າເທົ່າກັບ 1 ເນາະ ຈະໄດ້ຄ່າຂອງ a ກັບຄ່າຂອງ b ເນາະ. ເມື່ອເຮົາໄດ້ຄ່າຂອງ a ແລະ ຄ່າຂອງ b ແລ້ວ ພວກເຮົາຈະ ງ່າຍແລ້ວເນາະ ບາດນີ້ເນາະ ເອົາຄ່າຂອງມັນໄປແທນໃສ່ເລີຍບາດນີ້ນະ. ພວກເຮົາກໍມີແຕ່ເອົາຄ່າຂອງ a ກັບຄ່າຂອງ b ໄປແທນໃສ່ເລີຍ. ເຮົາຂຽນຄືນ ເຮົາໄດ້ຄ່າຂອງ a ຄ່າຂອງ b ແລ້ວ ຂຽນຄືນຄຳຖາມຕົວນີ້ເນາະ. ສະນັ້ນອາຈານຈະຂຽນຄືນວ່າ a ເທົ່າກັບ ax ກຳລັງຫ້າ ບວກ by ກຳລັງຫ້າ ມີຄ່າເທົ່າກັບເທົ່າໃດເນາະ? ກໍແທນໃສ່ເລີຍ ຕົວ a ມີຄ່າເທົ່າກັບເທົ່າໃດ? ອາຈານແທນໃສ່ເລີຍ a ມີຄ່າເທົ່າກັບ 1 ມາຄູນໃຫ້ x x ມີຄ່າເທົ່າກັບ ອາຈານເອົາຕົວເທິງນີ້ເນາະ x ມີຄ່າເທົ່າກັບ 2 ສອງຂຶ້ນກຳລັງຫ້າ ສົມມຸດວ່າ ແລ້ວກໍມາບວກໃຫ້ b b ມີຄ່າເທົ່າກັບ 1 ເນາະ 1 ຄູນໃຫ້ y y ນີ້ມີຄ່າເທົ່າກັບ 1 ຂຶ້ນກຳລັງຫ້າເນາະ ຜົນອອກເທົ່າກັບເທົ່າໃດ? ສອງຫ້າ ສອງຂຶ້ນກຳລັງຫ້າເທົ່າກັບຫຍັງ? ສອງຂຶ້ນກຳລັງຫ້າເທົ່າກັບ 32 ເນາະ ມາບວກກັບ 1 ນີ້ ເທົ່າກັບ 33 ເນາະ. ຖືວ່າສະຫຼຸບແລ້ວຄ່າຂອງ ຖອນໄດ້ຄ່າຂອງ a ເທົ່າກັບ ax ກຳລັງຫ້າ ບວກໃຫ້ by ກຳລັງຫ້າ ມີຄ່າເທົ່າກັບ 33 ໄດ້ລະ. ອັນນີ້ຕົວທີໜຶ່ງ. ຕົວທີສອງ ຄຳຖາມເພິ່ນຖາມວ່າ b ເນາະ ຕົວນີ້ອາຈານກໍຂຽນຄືນ ຕົວ b ມີຄ່າເທົ່າກັບ ax ກຳລັງສອງຄູນ 20 ແລະ ມາບວກໃຫ້ by ກຳລັງສອງຄູນ 20 ກຳລັງໃຫຍ່ເຮົາກໍບໍ່ຄິດໄລ່ກໍໄດ້ເນາະ. ເອົາຄ່າຂອງມັນໄປ ຄ່າຂອງ a ມີຄ່າເທົ່າກັບ 1 ຄູນໃຫ້ຄ່າຂອງ x ເນາະ ສົມມຸດວ່າ x ເທົ່າ 2 ກໍເປັນ 2 ຂຶ້ນກຳລັງສອງຄູນ 20 ແລ້ວກໍມາບວກໃຫ້ b b ມີຄ່າເທົ່າກັບ 1 ບວກໃຫ້ y y ມີຄ່າເທົ່າກັບ 1 ກຳລັງສອງຄູນ 20 ເນາະ ສອງພັນຫຍັງກໍຢ່າແຫຼະ ໄດ້ໝົດເນາະ. ຄ່າຂອງມັນກໍຈະມີຄ່າເທົ່າກັບ ອັນນີ້ກໍເຮົາແກ້ບໍ່ໄດ້ ມັນຫຼາຍໂພດ ເຮົາ 2 ກຳລັງສອງຄູນ 20 ໄວ້ ເນາະ ບວກໃຫ້ໜຶ່ງ ໜຶ່ງນີ້ ໜຶ່ງຂຶ້ນກຳລັງຫຍັງອອກຄືເກົ່າ ໜຶ່ງເນາະ. ສະຫຼຸບແລ້ວເນາະ ຄຳຕອບເນາະ ຕອບ ຄ່າຂອງ A ອັນທີໜຶ່ງ ຄ່າຂອງ A ທີ່ມີຄ່າ A x ກຳລັງຫ້າ ບວກໃຫ້ by ກຳລັງຫ້າ ມີຄ່າເທົ່າກັບ 33 ເນາະ ອັນທີໜຶ່ງ. ອັນທີສອງ ຄ່າຂອງ B B ນີ້ B ມີ A x 2020 ບວກໃຫ້ by 2020 ມີຄ່າເທົ່າກັບ ສອງກຳລັງ 2020 ບວກໜຶ່ງ ຖືວ່າຈົບເນາະ. ສຳລັບເລກຂໍ້ນີ້ໝົດພຽງເທົ່ານີ້ເນາະ. ເອົາ ລອງໄປຕິດຕາມເບິ່ງຄືນເດີ້.